ຍາກ. ຫ້າ ສີ່ ສາມ ສອງ ໜຶ່ງ ເລີ່ມຕົ້ນ. ໄດ້ເມື່ອຍຢູ່ຫວາ? ເມື່ອຍໜ້ອຍໜຶ່ງຢູ່. ເມື່ອຍໜ້ອຍໜຶ່ງ. ວ້າ ຖືວ່າສຸດຍອດຫຼາຍມື້ນີ້ ທີ່ພາເຈົ້າຂອງອອກມາໄດ້ ທັງທີ່ຮ່າງກາຍບໍ່ພ້ອມ. ອ້າວ ມີຄົນແລ້ວ. ຄືວ່າອີປຸກໄປຄົນດຽວ ບໍ່ຄັກເລີຍ. ໂອ້ ຄົນດຽວບໍ່ໄດ້. ສາລັກມາສອງຄົນ. ສົນໃຈ LX ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ TTV Channel. ມື້ນີ້ກໍມາງານແລ່ນມິນິມາລາທອນ. ນີ້ກໍຊິເປັນບັນຍາກາດຕອນເຊົ້າ. ເຮົາມາຮອດຢູ່ນີ້ 5 ໂມງ. ອັນນີ້ກໍເກືອບ 6 ໂມງເດ້ 5 ໂມງ 47. ອັນນີ້ເປັນບັນຍາກາດກ່ອນທີ່ຈະເລີ່ມອອກສະຕາດ, ຄົນກໍເລີ່ມທະຍອຍມາ ບັກຫຼາຍທຸກຄົນ. ຢູ່ຂ້າງຫຼັງແມ່ນ ໂອ້ ໂຄດເຍອະແຍະ. ບໍ່ໄດ້ມາກັບໝູ່ສີ່ຫ້າຄົນ. ເຮົາມາກໍຍັງບໍ່ທັນໄດ້ວອມຫຍັງຫຼາຍເນາະ ເພາະວ່າປະມານ 6 ໂມງເຂົາເຈົ້າຊິພາວອມ. ອັນນີ້ເປັນທີມງານມານຳກັນ. ເຂົ້າໄປກ່ອນເຄິ່ງທາງ. ເອົາ ກ່ອນຊິແລ່ນ ອັນນັ້ນ ຖາມເຈົ້າຂອງງານກ່ອນວ່າ ຕອນພວກຂ້ອຍສີ່ຄົນໄປກ່ອນເຄິ່ງທາງໄດ້ບໍ່? ເດ້ ມີລົດຮັບສົ່ງເດ້ນີ້. ກະຖືວ່າຊິວໆ ມື້ນີ້ເຮົາມາຍ່າງຫຼິ້ນ ບໍ່ໄດ້ຫວັງຫຍັງຫຼາຍ. ຄັນຫວັງລາງວັນຫຍັງບໍ່ມື້ນີ້? ບໍ່ ໜ້າຈະບໍ່ໄດ້. ກະວ່າ 10 ໂລຈະແລ່ນປະມານຈັກຊົ່ວໂມງ? ໜ້າຈະໄດ້ແຕ່ 2 ໂລແຫຼະ. ທີ່ເຫຼືອແມ່ນອັນນ່າ ແອມບູແລນມາເອົາ. ແອມບູແລນມາເອົາ ບໍ່ປານນັ້ນຕິ. ຈີເດ້ ປະມານ ກະວ່າໄດ້ຈັກຊົ່ວໂມງ 10 ໂລ? 2 ຊົ່ວໂມງ ບໍ່ຮອດຕິ. ປະມານຊົ່ວໂມງເຄິ່ງ ປະມານຊົ່ວໂມງເຄິ່ງ. ອັນນີ້ກະຊິເປັນຈຸດປ່ອຍໂຕຂອງນັກກິລາເນາະທຸກຄົນ. ດຽວເຮົາຊິພາໄປເບິ່ງບັນຍາກາດຢູ່ທາງໜ້າໂດຍລວມ. ອັນນີ້ກໍຊິເປັນເວທີເນາະ ເວທີ ແລ້ວກະ ຕົວນີ້ເປັນຈຸດປ່ອຍໂຕນັກກິລາ. 啊，你是自己的。 我们四个人一起的。 你们可以一起啊。 因为他可以拿到奖嘛。 拿冠军是吧？ 后面一些人不能拿到奖的。 ກູບໍ່ຮູ້ເລື່ອງ. 应该是，我觉得应该是这样。 拿奖啊，拿奖，สู้ ໆ ສູ້ໆ ສູ້ໆ ເຂົາບອກວ່າໃຫ້ເອົາລາງວັນໃຫ້ໄດ້. ເອີ ເຂົາວ່າໃຫ້ໄດ້ ສູ້ໆ ຫາກໍນອນ 1 ໂມງນີ້. ເໝິດທຸກພາກສ່ວນສຳລັບນັກແຂ່ງຂັນຂອງພວກເຮົາ ກໍຖືວ່າເປັນລະບຽບຮຽບຮ້ອຍ ແລ້ວກໍພ້ອມແລ້ວທີ່ຈະເຂົ້າສູ່ການແຂ່ງຂັນ. ເຈົ້າ ຖືວ່າໃນຕອນເຊົ້າມື້ນີ້ ມວນຊົນຊາວນະຄອນຫຼວງວຽງຈັນ ແລະກໍມີພາກສ່ວນທີ່ເດີນທາງມາຈາກບັນດາແຂວງຕ່າງໆ ໃນຂອບເຂດທົ່ວປະເທດ ກໍເຂົ້າຮ່ວມການແຂ່ງຂັນໃນຄັ້ງນີ້ຢ່າງພ້ອມພຽງ ເຊິ່ງເປັນການຢັ້ງຢືນເຖິງຜົນສຳເລັດໃນການດຳເນີນງານຂອງທາງດ່ວນລາວຈີນ ໃນມື້ນີ້ຄົບຮອບ 5 ປີ ນັບແຕ່ວັນທີ 20 ການພັດທະນາໄປເລື້ອຍໆ ເພື່ອເປັນການສະໜອງການບໍລິການໃຫ້ຜູ້ຊົມໃຊ້ເສັ້ນທາງມີຄວາມສະດວກສະບາຍຫຼາຍຂຶ້ນ. ເຈົ້າ ກໍຖືວ່າສຳລັບກິດຈະກຳ ແລະ ກ່ອນທີ່ພວກເຮົາຈະກ້າວເຂົ້າສູ່ການເປີດໂຕນັກແລ່ນຢ່າງເປັນທາງການອີກເທື່ອໜຶ່ງ, ຂໍອະນຸຍາດຮຽນເຊີນປະທານໃນພິທີ ພ້ອມດ້ວຍຄະນະປະທານໃຫ້ກຽດຂຶ້ນສູ່ດ້ານເທິງເວທີ ເພື່ອຈະບັນທຶກພາບອີກຄັ້ງໜຶ່ງ ກ່ອນການເປີດການແລ່ນ. ຂໍຮຽນເຊີນ. 在我们开跑之前。ເຫັນກູຢູ່ແລ້ວ. ແລະ ສຳລັບນັກກິລາຂອງພວກເຮົາຢູ່ ນັບຈາກ ຫ້າ ສີ່ ສາມ ສອງ ໜຶ່ງ ເລີ່ມຕົ້ນ. ໂອ້ ປ່ອຍໂຕຢ່າງເປັນທາງການແລ້ວທຸກຄົນ. ແລະ ຕອນນີ້ນັກກິລາຂອງພວກເຮົາກໍໄດ້ເລີ່ມແລ່ນເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັກກິລາພວກເຮົາໄດ້ພາກັນແລ່ນອອກໄປແລ້ວ, ຕໍ່ໄປຈະເປັນຂະບວນການແລ່ນຂອງຄະນະການນຳ ເຊິ່ງນຳໜ້າພາທາງໂດຍທ່ານເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະປະທານໃນພິທີ, ໂດຍຈະມີທ່ານເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ພ້ອມດ້ວຍທ່ານນາງແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການຄະນະກຳມະການຮ່ວມມືລາວຈີນ ແລະ ບັນດາທ່ານຄະນະຜູ້ບໍລິຫານຂອງບໍລິສັດ ແລະ ແຂກຜູ້ມີກຽດທີ່ເຂົ້າຮ່ວມ. ໄປ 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 ແລ່ນ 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 ຕ້ອງມີຈັບອັນນັ້ນກ່ອນຕິ. ໂອ້ ໜັກ. ຖາມໝູ່ກ່ອນເນາະທຸກຄົນ. ເນັ້ນເຂົ້າຮ່ວມ ບໍ່ເນັ້ນເຂົ້າຮ່ວມ. ເອີ ເອົາມາເນັ້ນຖ່າຍຮູບ. ໂອ້ ປຸກເມື່ອຍແລ້ວເວີຍ. ບາຍທຸກຄົນ. ເຮົາໄດ້ຫຼຽນແລ້ວເດ້. ກໍຖືວ່າຄົນຫຼາຍພໍສົມຄວນເດ້ນີ້. ເຮົາກໍແລ່ນຊິວໆໄປເລື້ອຍໆເນາະ. ອາກາດກໍຖືວ່າເຢັນມື້ນີ້ ຕອນເຊົ້າທາງໜ້າຍັງມີໝອກຢູ່. ຫຼາກຫຼາຍໄປງານເນາະ. ຈັ່ງໃດ ຈັ່ງໃດ ສາວໆເດ? ໄປພຸ້ນລະ ຂ້າງໜ້າລະ. ເອີ ຢ່າປະໝາດເດ້. ໄປວ່າ ຍ່າງວ່າ ຍ່າງກ່ອນ ໄປກ່ອນເດ້. ເອີ ໄປໂລດ. ໄປເຮົາ. ເຫັນແຕ່ສາວໆຢູ່ຂ້າງຫຼັງ ເຂົາຍ່າງຢູ່. 4.9 ກິໂລແມັດແລ້ວ 7 ນາທີ. ຕອນນີ້ໜ້າຈະປະມານ1 ກິໂລແລ້ວຊິບໍ? ໂອ້ ເລີ່ມຫອບແລ້ວ ເພາະວ່າເຮົາບໍ່ໄດ້ຊ້ອມມາເດ້ ຫົວທິດບໍ່ໄດ້ຊ້ອມເລີຍ ແລ້ວກໍມາຊ້າເນາະ ແຕ່ວ່າບໍ່ຢຸດ. ອອກມາປະມານ300 ແມັດ. ໄດ້ເມື່ອຍຢູ່ຫວາ? ເມື່ອຍໜ້ອຍໜຶ່ງຢູ່. ເມື່ອຍໜ້ອຍໜຶ່ງ. ວ້າ ສຸດຍອດເລີຍ. ຜ່ານຈັກສະໜາມແລ້ວນີ້? ສ່ວນຫຼາຍເຕະບານ. ສ່ວນຫຼາຍເຕະບານ. ໄດ້ລົງຊວນມາແລ່ນ. ອໍ ກ້າວຈົບຢູ່ບໍ່ມື້ນີ້? ຈົບ. ມາຄົນດຽວ? ມາກັບລຸງ. ບໍ່ຊວນໝູ່ມານຳ ທີມງານເຕະບານເດ້? ເອີ ເຕະຢູ່ທີມໃດ? ຮະ? ພັດທະນາ. ພັດທະນາ. ຊ້ອມຢູ່ໃສເກາະ? ຢູ່ເດີ່ນສາມເອ. ເອີ ຫຼິ້ນຕຳແໜ່ງໃດ? ເລ່ນກາງ. ຫຼິ້ນກອງກາງອີກ. ໂທນີ້ ໂຄຣສ. ນີ້ເຮົາມີບັດດີ້ມາແລ່ນຄູ່ນຳລະ. ຊື່ຫຍັງ? ຊື່ວັນໃໝ່. ວັນໃໝ່. ແລ່ນເກັ່ງຄືກັນເດ້ນີ້ເນາະ. ຊິວໆນະທຸກຄົນ. ລຸງຢູ່ເດ້. ເອີ ໂອ້ ເຈົ້າແລ່ນປະລາວ. ຈັກໂລລະອ້າຍ? ໂລເຄິ່ງລະ. ເອີ ຈັກໜ້ອຍຮອດ. ກັບເລີຍເດ້. ໃກ້ແລ້ວ ໃກ້ແລ້ວ ໂລເຄິ່ງແລ້ວທຸກຄົນ. ຈັ່ງໃດ? ອີ່ຫຍັງເກາະ ວັນໃໝ່ໃຊ່ປະ? ຄວາມຮູ້ສຶກຕອນນີ້ ເມື່ອຍຢູ່. ອາກາດມັນເຢັນ ມັນແລ່ນງ່າຍຢູ່ ບໍ່ຄືອາກາດຮ້ອນ. ເຮົາຊ້ອມຕອນແລງ ອາກາດຮ້ອນ ໂອ້ ເມື່ອຍກວ່ານີ້. ເດ້ ເສັ້ນໄຊທາງໜ້າ ນີ້ເສັ້ນໄຊ. ຕອນທີ່ມາເອົານ້ຳນະ ນີ້ 2 ກິໂລແມັດທຸກຄົນ. ຈຸດເອົານ້ຳ ໂອ້ 2 ກິໂລ. ໂອ້ ແລ່ນກັບລະ ເຮົາຍັງບໍ່ຮອດ 3 ກິໂລຊ້ຳ. ອີລິດຄັກໆ. ໜ້າຈະປະມານເພດ 3 ມາຕິດໆແລ້ວສອງຄົນ. ໂອ້ ໂຕກໍເກັ່ງເຕີບເລີຍ ຍັງບໍ່ພັກປານໃດ. ກະວ່າຊິເອົາທີ່ຫຍັງມື້ນີ້? ໄດ້ຫຼຽນກໍພໍ. ໄດ້ຫຼຽນກໍພໍ. ໂອ້ ມັນໄດ້ຢູ່ແລ້ວ ຈົບກໍພໍເນາະ. ມາກະກິໂລທີ 4. ເກັບນ້ຳກ່ອນນະ. ໂອ້ ຊິວໆທຸກຄົນ ເຫຼືອອີກ 1 ກິໂລແລ່ນກັບ. ບັດນີ້ເຮົາກໍແລ່ນປ່າລະ ພຸ້ນ ຢູ່ຂ້າງໜ້າແຮງຕົກລະ ເຮົານີ້ແຮງຕົກ. ໃກ້ແລ້ວ ໃກ້ຊິຮອດກິໂລທີ 5 ແລ້ວ. ນີ້ ຮອດຈຸດກັບໂຕລະ. ຂອບໃຈ. ມາເບິ່ງໝູ່ເຮົາໃຊ່ ຍັງບໍ່ເຫັນເຂົາບັດນີ້. ເຫັນແລ້ວ ເຫັນແລ້ວ. ໂອ້ຍ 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 ໃກ້ຊິຮອດແລ້ວເຮີ້ຍ ອີກ 200 ແມັດ ອີກ 200 ແມັດຮອດ. ໃກ້ຊິຮອດກິໂລທີ 8 ແລ້ວ ທາງໜ້າທຸກຄົນ ບໍ່ໄດ້ກໍຕ້ອງໄດ້ແລ້ວ. ກິໂລແມັດ 18. ໃສ່ເຕີບ ມາໃສ່ເຕີບ ມາໃສ່ເຕີບ. ເຕີມນ້ຳກ່ອນ. 2 ກິໂລແມັດສຸດທ້າຍ. ອີກກິໂລແມັດສຸດທ້າຍທຸກຄົນ. ໂອ້ ມື້ນີ້ຮ່າງກາຍບໍ່ຟິດ ແຕ່ກໍບືນມາໄດ້. ຂ້າງໜ້າ ອີກກິໂລແມັດສຸດທ້າຍ. ເອົາວະ ຊິວໆ ຊິວໆ ໃກ້ແລ້ວ ເຫຼືອອີກ 200 ແມັດສຸດທ້າຍ. ໂອ້ ຖືວ່າສຸດຍອດຫຼາຍມື້ນີ້ ທີ່ພາເຈົ້າຂອງອອກມາໄດ້ ທັງທີ່ຮ່າງກາຍບໍ່ພ້ອມ. ທີ່ເທົ່າໃດກໍບໍ່ເປັນຫຍັງ ຂໍແຕ່ເຂົ້າເສັ້ນໄຊ. ນີ້ທຸກຄົນ ໃກ້ແລ້ວ ໃກ້ແລ້ວ. ໂອ້ ສຸດຍອດຫຼາຍ ສຸດຍອດຫຼາຍ. ເສັ້ນໄຊຢູ່ຂ້າງໜ້າ. ໃກ້ແລ້ວ. ໂອ້ ມີແຮງກະບາດ. ຂອບໃຈ. ເຈົ້າເນາະ ຂໍປະຊາສຳພັນອະນຸກຳມະການຮອບທີສອງເນາະ ວ່າໃຫ້ນັກກິລາ 50 ຄົນເດີນມາທາງດ້ານຂ້າງ ເພາະວ່າຕອນນີ້ນັກກິລາຂອງພວກເຮົາກໍມາແລ້ວ ເພິ່ນກຳລັງ ຈັ່ງໃດ ມາເຈົ້າ. ຈົບໂດນລະ. ຈົບແລ້ວ. ໂອ້ ສຸດຍອດຫຼາຍ. ໄປປະອ້າຍເສີຍ ໄປເອົາອັນນັ້ນຢູ່ໃສ? ຢູ່ພຸ້ນຫວາ? ເອົາຂະໜົມ. ຕອນນີ້ທາງຄະນະກຳມະການຂອງເຮົາກຳລັງຈົດຊື່ສຽງຮຽງນາມ ແລະ ຕິດຕາມຂໍ້ມູນ ເພື່ອທີ່ຈະປະກອບບັດ MGC ໃຫ້ແກ່ຜູ້ເຂົ້າຮ່ວມແຂ່ງຂັນ. ປາໂນ ລາງວັນທ່ານທີ່ເຂົ້າສູ່ເສັ້ນໄຊ. ເອົາໄໝ ເອົາ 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 ໂອ້ ມີກະແລັມນຳອີກ. ໂອ້ຍ ອໍ ນຶກວ່າ ຂໍອະນຸຍາດ. ໂອເຄ. ອັນນີ້ແມ່ນອີ່ຫຍັງ? ເຂົ້າໜຽວໄກ່ທອດເຈົ້າ. ອໍ ໂດຍ. ທຸກຄົນ ກ້ວຍນຳ. ໂດຍ ເອົາເລີຍ. ເອີ ມີກະແລັມນຳ. ຢືນຊອກບ່ອນນັ່ງເລີຍບາດນີ້ ນັ່ງຖ້າໝູ່ເຮົາ. ຈັກເຂົາຊິຮອດກິໂລທີເທົ່າໃດລະບຸ. ນີ້ ມານັ່ງຮອດແລ້ວກະກິນກະແລັມກັນເລີຍ. ກໍເລີ່ມທະຍອຍເຂົ້າມາແລ້ວເນາະທຸກຄົນ. ໄດ້ຮັບບັດເປັນຄູປອງ ແລ້ວກະກຽມປະກາດລາງວັນແລ້ວ. ແມ່ນນຳເອົາມາແຈ້ງຕໍ່ຄະນະກຳມະການຂອງເຮົາ ຢູ່ທາງດ້ານຂວາມືຂອງເວທີຕອນນີ້ ມີ ກໍຖືວ່າໂອເຄໄດ໋ມື້ນີ້ ພໍໃຈໃນຜົນງານຢູ່ ເພາະວ່າເບິ່ງຕາມທີ່ເຮົາຈັບເວລາໄວ້ ເຮົາຈົບຢູ່ປະມານ 1 ຊົ່ວໂມງປາຍ 1 ຊົ່ວໂມງ 8 ນາທີ. ປະມານເພດນີ້ 6.8 ກໍຖືວ່າພໍໃຈ ພໍໃຈ ເພາະວ່າ ເຈົ້າເນາະ ສຳລັບທ່ານເມື່ອວ່າໄດ້ບັດ ມາກ່ອນເດີ ຖືວ່າບັດຂອງຄົນ 5,000 ທາງດ່ວນເຮົາຊິແລ້ວ ທ່ານກໍສາມາດ ແລ້ວກະມື້ນີ້ຮ່າງກາຍບໍ່ຟິດ ໄດ້ເລີຍ ເພາະວ່າພວກເຮົາຈະ ແຕ່ກະພາຕົວເອງມາຈົບໄດ້ ກໍຖືວ່າພໍໃຈ. ສາມາດນຳໃຊ້ບັດຕົງນີ້ເພື່ອທ່ອງທ່ຽວ. ເຂົ້າໜຽວໝູປີ້ງທຸກຄົນ ເຂົ້າໜຽວໝູທອດ ມີເຂົ້າໜຽວໝູທອດນຳ. ມາແລ້ວທຸກຄົນ ນັກກິລາແຫ່ງຊາດ. ເອົາ ເປັນເຈົ້າເດ ໄປກິນນ້ຳແຮງ. ນ້ຳໝົດຕິ ພຸ້ນ ຢູ່ຕຶກເຕັນນັ້ນ. ເຈົ້າ ນ້ອງຂໍເຊີນ ອັນດັບທີສອງ ແລະ ທີສາມ ພ້ອມດ້ວຍຜູ້ມອບ ຂຶ້ນມາຖ່າຍຮູບຮ່ວມນຳທາງປະທານຂອງພວກເຮົາ ກໍຄືທ່ານເຈົ້າຄອງນະຄອນຫຼວງວຽງຈັນຂອງພວກເຮົາ. ຂໍອະນຸຍາດຮຽນເຊີນເລີຍເດີ. ເຈົ້າເນາະ ກໍຖືວ່າເປັນການປະຊາສຳພັນ ຫຼັງຈາກວ່າຖ່າຍຮອບນີ້ແລ້ວ.